ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກະເປັນມື້ດີອີກມື້ໜຶ່ງເນາະທຸກຄົນ, ເຊິ່ງຫຼາຍໆຄົນ ຄົນລາວ ເພື່ອນໆບ່າວຕົ້ນແຫຼະ ຖາມມາວ່າ ຖ້າວ່າເມຍທ້ອງເນາະ ຢາກຄອດລູກໃນປະເທດໄທ ເຮົາສາມາດແຈ້ງເກີດ ຕ້ອງມີເອກະສານຫຍັງແດ່ເນາະທຸກຄົນ. ອັນນີ້ກໍຄືໃບແຈ້ງເກີດຂອງລູກບ່າວຕົ້ນເນາະ ຄືວ່າຢູ່ອຳເພີຍ່ອຍເນາະທຸກຄົນ, ອຳເພີຍ່ອຍ ເພິ່ນເຮັດອອກໃບແຈ້ງເກີດໃຫ້ ຄືວ່າໂຮງພະຍາບານປະສານງານເນາະທຸກຄົນ. ຄືວ່າຖ້າເຮົາໄປຄອດຢູ່ໂຮງພະຍາບານນີ້ ພະຍາບານ ຄອດມື້ທີໜຶ່ງ ມື້ທີສອງ ພະຍາບານເພິ່ນຊິບອກໃຫ້ເຮົາຕຽມພາສປອດ ບັດອະນຸຍາດທຳງານ ບັດສີຊົມພູເນາະທຸກຄົນ, ທຸກຢ່າງທີ່ມີບັດເນາະ ເພິ່ນຊິເອົາໄປໝົດ ແລ້ວກໍສຳເນົາທະບຽນບ້ານຂອງເຖົ້າແກ່ເນາະ ທີ່ເຮົາຈະເອົາເຂົ້າເນາະ. ສຳເນົາທະບຽນບ້ານຂອງເຖົ້າແກ່ ມັນຕ້ອງລິງກັນກັບບັດແຮງງານເຮົາພ້ອມ, ຕ້ອງເປັນຊື່ດຽວກັນທຸກຄົນ. ບໍ່ແມ່ນວ່າຊິ ໄປເອົາເຂົ້າມົ້ວຊົ່ວ ບໍ່ແມ່ນວ່າຊິໄປເຮັດໃບອະນຸຍາດທຳງານຈາກຄົນໜຶ່ງ ແລ້ວມາຂໍເຂົ້າທະບຽນບ້ານຄົນໜຶ່ງ ແມ່ນຕົວນັ້ນບໍ່ໄດ້ເນາະທຸກຄົນ. ມັນຕ້ອງລິງກັນ ຂໍ້ມູນຕ້ອງລິງກັນ. ໃນນາມແບບວ່າ ໃນກໍລະນີແບບວ່າບໍ່ມີທະບຽນບ້ານເຖົ້າແກ່ນີ້ ບ່າວຕົ້ນກໍບໍ່ຮູ້ນະວ່າຊິເຂົ້າໄດ້ຫຼືບໍ່. ບ່າວຕົ້ນວ່າອາດຈະບໍ່ໄດ້ເນາະທຸກຄົນ, ອາດຈະເຂົ້າທະບຽນ ເຂົ້າແຈ້ງເກີດໄດ້ ວ່າງ່າຍຊະ. ຄືຢູ່ໃນກົດໝາຍໄທອະ ຄຸນຕ້ອງເອົາເຂົ້າທະບຽນບ້ານ ຫຼືວ່າແຈ້ງເກີດພາຍໃນ 15 ວັນເນາະ, ພາຍໃນ 15 ວັນ. ຖ້າວ່າເກີນໄປກວ່ານັ້ນ ອາດມີໂທດ ຫຼືວ່າຖືກປັບນະທຸກຄົນເນາະ. ຄືວ່າເຈົ້າໜ້າທີ່ບອກບ່າວຕົ້ນວ່າຈັ່ງຊັ້ນເນາະ. ແລ້ວກໍເປັນຊື່ເນາະທຸກຄົນ, ເປັນຊື່ ເກີດວັນທີເທົ່ານັ້ນ ເວລາເທົ່ານັ້ນ ໂມງເທົ່ານີ້ໂມງ, ຄືວ່າໃບແຈ້ງເກີດເພິ່ນຊິບອກລະອຽດທຸກຄົນເນາະ. ເປັນຄັ້ງແລກຂອງບ່າວຕົ້ນແຫຼະທຸກຄົນ, ບ່າວຕົ້ນກໍດີໃຈນະ ໄດ້ໄປແຈ້ງເກີດທຸກຄົນ. ເຖິງວ່າເປັນຄົນຕ່າງດ້າວກໍດີໃຈທຸກຄົນ, ເພາະວ່າເຈົ້າໜ້າທີ່ໄທນີ້ເພິ່ນຕ້ອນຮັບຢ່າງດີເລີຍແຫຼະເນາະ, ເພິ່ນຕ້ອນຮັບຢ່າງດີ. ກໍຊິມີຊື່ພໍ່ຊື່ແມ່ເນາະທຸກຄົນ, ກໍມີລາຍເຊັນພໍ່ ຄືລາຍເຊັນບ່າວຕົ້ນເອງນີ້ເນາະ. ເກີດເວລາ 15 ນາລິກາ 18 ນາທີ ເພິ່ນບອກວັນພະຫັດເນາະທຸກຄົນ. ເປັນຫຼາຍໆຢ່າງເພິ່ນບອກຢູ່ນີ້ເນາະ, ສັນຊາດລາວນີ້ ເລກບັດປະຈຳຕົວປະຊາຊົນເນາະທຸກຄົນເນາະ. ນີ້ ອັນນີ້ກໍຄືວ່າເລກບັດປະຈຳຕົວປະຊາຊົນ ຄືຂອງຄົນຕ່າງດ້າວນີ້ ເລກບັດປະຈຳຕົວຕ້ອງຂຶ້ນເລກ 0 ນຳໜ້າເດີທຸກຄົນເດີ, ເລກ 0 ນຳໜ້າ. ຂອງໄທນີ້ຕ້ອງເລກ 1 ແມ່ນບໍ່? ເອີ ເລກ 1 ມາແລ້ວ ຂອງໄທ ຂອງໄທຕ້ອງເລກ 1 ເດີ. ເບິ່ງ ເບິ່ງຕົ້ນເບິ່ງເດີ ຕົ້ນເບິ່ງກ່ອນ. ແຕ່ວ່າບ້ານເຮົານີ້ຕ້ອງ 0 ໃດ ແມ່ນບໍ່? ແມ່ນບໍ່? ຂອງຄົນໄທຕ້ອງເລກ 1 ນຳໜ້າທຸກຄົນເນາະ. ອັນນີ້ຄືບໍ່ວ່າແຕ່ບັດປະຈຳຕົວປະຊາຊົນຂອງບ່າວຕົ້ນເອງນີ້ເນາະທຸກຄົນ, ນີ້ເລກບັດປະຈຳຕົວປະຊາຊົນຕ້ອງຂຶ້ນເລກ 0 ຕ້ອງຂຶ້ນເລກ 0 ເນາະ. ນີ້ຄືໃບແຈ້ງເກີດທຸກຄົນ, ບ່າວຕົ້ນໄປເຮັດແລ້ວກໍດີໃຈເດ້ທຸກຄົນ. ເພິ່ນກໍໃຊ້ເວລາບໍ່ດົນເນາະ, ເພິ່ນກໍໃຫ້ຄວາມແບບວ່າສຳຄັນນະທຸກຄົນ, ເພິ່ນບໍ່ໄດ້ ເພິ່ນກໍເວົ້າດີອະ ບໍ່ໄດ້ປ່ອຍປະລະເລີຍ ບໍ່ໄດ້ປ່ອຍປະລະເລີຍ. ເກີດມາກໍຕ້ອງແບບວ່າໃຫ້ມີທີ່ຢູ່ ແມ່ນ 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 ແມ່ນ. ເອີ ບໍ່ຫຼັງກໍພັງ ເປັນຄວາມຮູ້ເລີຍພີ່ນ້ອງ. ຊື່ພໍ່ເນາະ ຊື່ບິດາ ມານດາ ເດັກຍິງອີ່ຫຍັງເນາະ. ຖ້າວ່າເຮົາຂຽນບໍ່ເປັນເນາະ ຖືຄົນລູກສາວເຮົາເນາະ ຖ້າວ່າຢາກຊື່ ຄືລູກສາວບ່າວຕົ້ນນີ້ເນາະ ນ້ອງໂບນິຕາເນາະ, ໂບນິຕາກໍເພິ່ນສະກົດແບບນີ້ບໍ່ ແບບນີ້ບໍ່ ເພິ່ນຂຽນໃຫ້ເຮົາເບິ່ງກ່ອນເນາະ. ເພິ່ນຂຽນໃຫ້ເຮົາເບິ່ງກ່ອນ ເພິ່ນຈຶ່ງພິມລົງໄປ ໄປອີ່ຫຍັງ ໃບສູຕິບັດເນາະທຸກຄົນເນາະ, ໃບແຈ້ງເກີດສູຕິບັດຫັ້ນແຫຼະ. ແຕ່ບ່າວຕົ້ນບໍ່ຮູ້ນະວ່າ ຖ້າບໍ່ມີສຳເນົາທະບຽນບ້ານຂອງເຖົ້າແກ່ນີ້ ຊິແຈ້ງເກີດໄດ້ບໍ່ເນາະ. ອັນນີ້ກໍຢ້ານບໍ່ໄດ້ແຫຼະທຸກຄົນ, ຢ້ານບໍ່ໄດ້ເນາະ ຢ້ານບໍ່ໄດ້. ຊິໄປເອົາຂອງຜູ້ອື່ນມາ ມັນກໍເຮັດບໍ່ໄດ້. ແມ່ນ. ນີ້ຄືຄວາມທັນສະໄໝທຸກຄົນ, ຄວາມທັນສະໄໝຂອງປະເທດໄທເນາະ. ຖ້າວ່າຢາກຮູ້ຫຍັງຂໍ້ມູນນະ ເຮົາແຄ່ສະແກນ ຄວາມທັນສະໄໝ ກຳລັງເຮັດເບິ່ງ. ເອົ້າ ມີສະແກນ QR code ອີກບາດນີ້? ແນ່ນອນເນາະ, ລະບົບຂອງປະເທດໄທເພິ່ນຊິເປັນແບບນີ້ເນາະ. ເຮົາຢາກຮູ້ຫຍັງ ຢາກຮູ້ຫຍັງ ຮູ້ນີ້ຄືເຂົ້າໄປເບິ່ງໃນຫັ້ນໄດ້ໝົດ. ແມ່ນ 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 ແມ່ນ. ກໍຊິມີແບບວ່າຊື່ຂອງຜູ້ແຈ້ງເກີດໃຫ້ເຮົາເນາະ, ນາຍທະບຽນຜູ້ຮັບແຈ້ງເກີດເນາະ, ມີຊື່ເພິ່ນຢູ່ນີ້ ແລ້ວກໍລາຍເຊັນເພິ່ນຢູ່ນີ້ພ້ອມ. ໂອ້ ຕ້ອງມີລາຍເຊັນເພິ່ນພ້ອມ. ແມ່ນ ອັນນີ້ກໍລາຍເຊັນບ່າວຕົ້ນ ແລ້ວກໍລາຍເຊັນເຈົ້າໜ້າທີ່ຜູ້ທີ່ອອກໃບອັນນີ້ໃຫ້ເຮົາ. ໂອ້ ເພິ່ນຕ້ອງແບບວ່າຕວດສອບເປັນຢ່າງດີອະທຸກຄົນ, ຕວດສອບເປັນຢ່າງດີອະ. ຄືວ່າບ່າວຕົ້ນກໍອາຍຸ 40 ກວ່າປີແລ້ວທຸກຄົນ ກຳລັງເຫັນໃບແຈ້ງເກີດ ກຳລັງໄດ້ໄປເຮັດໃບແຈ້ງເກີດເນາະ ຢູ່ບ້ານ. ເຈົ້າເດ້ ຊັ້ນບໍ່ມີວ່າຊັ້ນ ບໍ່ມີ ບໍ່ມີ ຍັງບໍ່ຮູ້ວັນທີຂອງເຈົ້າຂອງເກີດນະ. ສະໄໝແຕ່ກີ້ອະ ຄືພໍ່ແມ່ເກີດຢູ່ທົ່ງໄຮ່ທົ່ງນາ ໃຜຊິໄປຈົດຈຳ ເກັບຂໍ້ມູນໃຫ້ເຮົາແບບນັ້ນ. ເກີດວັນນັ້ນວັນນີ້. ເອີ ຄືພໍ່ແມ່ແບບ ພໍ່ແມ່ເຮົາກໍຄືວ່າ ຍັງລ້າຫຼັງຢູ່ ວ່າງ່າຍຊະ ຕັ້ງແຕ່ກ່ອນຍັງລ້າຫຼັງຢູ່ ຄືບໍ່ໄດ້ແບບວ່າສົນໃຈແບບວ່າລູກຊິເກີດຊົ່ວໂມງໃດ ເກີດວັນທີເທົ່າໃດຈັ່ງຊີ້ນະ. ເອີ ແຕ່ວ່າດຽວນີ້ມັນແບບວ່າເຂົາລະບຸເວລາໄວ້ເລີຍເດ້. ດຽວນີ້ກໍຢູ່ບ້ານເຮົາບໍ່ຮູ້ວ່າເພິ່ນຊິເຮັດແບບນີ້ ແບບ ມີບໍ່ແບບນີ້ ບ້ານເຮົານະມີບໍ່? ໃບແຈ້ງເກີດນີ້ມີບໍ່ບ້ານເຮົາ? ຈັກແລ້ວ ບໍ່ຄ່ອຍໄດ້. ຄັນຢູ່ໃນເມືອງອາດຊິມີນະ. ເອີ ໃນເມືອງ ຖ້າວ່າຢູ່ບ້ານຕາມບ້ານນອກ ຕາມສຸກສາລາ ຕາມໝູ່ບ້ານນີ້ ຄືວ່າຢາກໄດ້ໃບແຈ້ງເກີດກໍຕ້ອງໄປຂໍຢູ່ໂຮງພະຍາບານວ່າເກີດວັນໃດ. ຕ້ອງໄປຂໍໃໝ່ ເວົ້າໃໝ່. ຄືມີປະຫວັດຢູ່ຫັ້ນເນາະ ຄືທາງແພດເພິ່ນຊິລະບຸວັນເກີດວັນຫຍັງຫັ້ນນະ. ແຕ່ວ່າເພິ່ນບໍ່ໄດ້ເອົາໃຫ້. ແມ່ນ. ໂອ້ ຄືບໍ່ມີແບບນີ້ ຄືບໍ່ໄດ້ມີໄປເຮັດແບບນີ້ອະ. ໂອ້ ເອີ ຄືມີແຕ່ຈົດຊື່ຊື່ໆ ວ່າລູກເທົ່ານັ້ນລູກເທົ່ານີ້ ເກີດວັນທີເທົ່ານັ້ນເທົ່ານີ້ ສ່ຳນັ້ນຊື່ໆ ສ່ຳນັ້ນຊື່ໆ ຄືບໍ່ມີໃບແບບນີ້ຫະທຸກຄົນ ຄືບໍ່ມີໃບແບບນີ້ຫະ. ນີ້ເນາະທຸກຄົນ ຖາມວ່າບ່າວຕົ້ນດີໃຈບໍ່ທຸກຄົນ? ບ່າວຕົ້ນດີໃຈນະ ບ່າວຕົ້ນດີໃຈ ເຖິງວ່າເລກ 13 ຫຼັກຂຶ້ນຕົ້ນດ້ວຍເລກ 0 ບ່າວຕົ້ນກໍດີໃຈເນາະ ເພາະວ່າເປັນຄັ້ງແລກທີ່ບ່າວຕົ້ນໄດ້ໄປເຮັດທຸກຄົນ ເປັນຄັ້ງແລກທີ່ບ່າວຕົ້ນໄດ້ໄປພົບກັບເຈົ້າໜ້າທີ່ທະບຽນກາງເນາະທຸກຄົນເນາະ ດີໃຈ ແລ້ວກໍຂອບບຸນຂອບຄຸນເນາະ ທີ່ແພດພະຍາບານເພິ່ນ ທີ່ເພິ່ນແນະນຳ ແລ້ວກໍປະກອບເອກະສານໃຫ້ບ່າວຕົ້ນທຸກຄົນ. ເພິ່ນເວົ້າແບບວ່ານຳເຮົາ ແບບວ່າເພິ່ນບໍ່ໄດ້ແບບວ່າ ເອີ ເພິ່ນຕີວ່າເຮົາເປັນຕ່າງດ້າວຈັ່ງຊັ້ນຈັ່ງຊີ້. ເອີ ຄຸນພໍ່ ຄຸນພໍ່. ໂອ້ ຄຸນພໍ່ຕ້ອງຕຽມນີ້ນະ ເອົາຂອງຄຸນແມ່ມາດ້ວຍ ຂອງຄຸນພໍ່ມາດ້ວຍ. ໂອ້ ເອົາບັດສີຊົມພູ ຫຼືວ່າບັດໃບອະນຸຍາດທຳງານ ແລ້ວກໍພາສະປອດ. ອັນນີ້ ເອີ ມາຫາພະຍາບານຕົງນີ້ນະ ແລ້ວພະຍາບານຈະກອກແນະນຳໃຫ້ ແລ້ວກໍໄປອຳເພີ. ໂອ້ ໂອ້ໂຫ ພີ່ນ້ອງ ບໍ່ໄດ້ເສຍເງິນຈັກບາດ ບ່າວຫຼັງ ບໍ່ໄດ້ເສຍເງິນຈັກບາດ. ໃບແຈ້ງເກີດນີ້ນະ ບໍ່ໄດ້ເສຍເງິນຈັກບາດ. ປ້າ ເວົ້າອັນໃດກໍໄດ້ ຄືເສຍແຕ່ນີ້ແຫຼະ ບ່າວຕົ້ນຊື້ 20 ອັນນີ້ ນີ້ກະດາດນີ້ ຊອງໃສ່ ຊອງໃສ່ນີ້ນະ. ເອີ ມັນກະ ຊອງໃສ່ຜ້າກັນເປື້ອນນີ້ ມັນກະດີເຮົາອະ ມັນໂອເຄອະ ຄື 20 ບາດ ບ່າວຕົ້ນຊື້. ສ່ຳນັ້ນຊື່ໆ. ເອີ ພວກເອກະສອງເອກະສານເພິ່ນແລ່ນໃຫ້ເບິດ ຮຽບຮ້ອຍ. ເພິ່ນດູແລບໍ່? ຫຼັງຈາກເຮົາຄອດມື້ໜຶ່ງເນາະ ຫຼັງຈາກເຮົາຄອດ ເຮົານອນໂຮງພະຍາບານ ສົມມຸດວ່າເຮົາຜ່າຕອນແລງນີ້ ເຮົານອນໂຮງພະຍາບານໜຶ່ງຄືນ ມື້ເຊົ້າເພິ່ນຊິໄປຫາເຮົາເລີຍ. ພໍ່ແມ່ຕຽມເອກະສານນະ ດຽວຈະທຳເລື່ອງແຈ້ງເກີດໃຫ້. ໂອ້ໂຫ ທຸກຄົນ ເພາະເປັນຄວາມຮູ້ເດ້ ບາງເທື່ອບ່າວຫຼັງກໍມາເຮັດງານຢູ່ປະເທດໄທ ກໍບໍ່ແມ່ນວ່າມື້ສອງມື້ເດ້ພີ່ນ້ອງເອີຍ ກໍຊິມາອີກຫຼາຍປີ ກໍຊິເຮັດອີກຫຼາຍປີນະພີ່ນ້ອງ ເພື່ອແບບວ່າອະນາຄົດພາຍໜ້າຈັ່ງຊີ້ນະ. ບາງເທື່ອໄດ້ເມຍ ເອີ ບາງເທື່ອໄດ້ເມຍ ບາງເທື່ອໄດ້ເມຍກໍຢາກແຈ້ງເກີດຢູ່ນີ້ເນາະ. ເອີ ບາງເທື່ອເມຍທ້ອງນີ້ຊັ້ນ ແມ່ນບໍ່ລະ? ຄັນເມຍທ້ອງກໍຂໍສຳເນົາທະບຽນບ້ານນຳເຖົ້າແກ່ເລີຍ ວ່າຊິເອົາເຂົ້າທະບຽນບ້ານຕົວໃດ. ຄືວ່າຄອດຢູ່ນີ້ເນາະ ເວລາເຮົາຊິເຂົ້າໂຮງຮຽນ ມັນກະງ່າຍ ເພາະວ່າທະບຽນບ້ານຢູ່ນີ້ ເຂົ້າໄດ້. ຢູ່ນີ້ກໍໄດ້ ຄືເຂົ້າໂຮງຮຽນຢູ່ນີ້ຄືງ່າຍເລີຍອະ. ອໍ ຄືລູກບ່າວຕົ້ນນີ້ແບບວ່າ ກະຊິມີແບບອະພິສິດກວ່າຄົນທີ່ເກີດຢູ່ລາວແລ້ວມາເຂົ້າໂຮງຮຽນຢູ່ພີ້ນະ. ມັນຊິມີອະພິສິດກວ່າ ເພາະວ່າມັນຊິງ່າຍໃນການເຂົ້າຮຽນ ເພາະວ່າຂໍ້ມູນຢູ່ໃນປະເທດໄທ ຂໍ້ມູນມີໝົດແລ້ວ. ແມ່ນ. ໂອ້ ນີ້ພີ່ນ້ອງ ບ່າວຕົ້ນກໍຍັງຊິໃສ່ກອບເດ້ທຸກຄົນ ຊິໃສ່ກອບເດ້ ດ້ວຍຄວາມດີໃຈຂອງບ່າວຕົ້ນນະ ຊິໃສ່ກອບ ແລ້ວກໍຕິດຜະໜັງໄວ້ໃຫ້ລູກສາວເນາະທຸກຄົນ ນີ້ລູກສາວ ເພື່ອອະນາຄົດພາຍໜ້າ ເພື່ອໃຫຍ່ມາຈັ່ງຊີ້ ແມ່ນ ແບບດີໃຈນະ ເຮົາເຮັດຄັ້ງແລກຫັ້ນດີໃຈ ເຮັດຄັ້ງແລກຢູ່ໃນປະເທດໄທນີ້. ເອີ ບໍ່ແມ່ນບ້ານເຈົ້າຂອງ ບໍ່ແມ່ນປະເທດເຈົ້າຂອງ ແຕ່ວ່າເຮົາໄດ້ມາເຮັດຢູ່ໃນນີ້ອະ ຄືວ່າດີໃຈອະ. ຄືວ່າດີໃຈ. ແມ່ນ ໄດ້ ບ່າວຕົ້ນອອກຈາກອຳເພີແລ້ວເນາະ ຕາກແດດໄປໂຮງພະຍາບານ ບ່າວຕົ້ນກໍຍິ້ມໆ ດີໃຈທຸກຄົນເລີຍ. ບ່າວຕົ້ນດີໃຈແຮງນະ. ຫຼັງຈາກມາຈາກໂຮງພະຍາບານແລ້ວເນາະ ປະມານ 20 ກວ່າມື້ ບ່າວຕົ້ນເອົາໃບອັນນີ້ມາອ່ານສີ່ລອບຫ້າລອບແລ້ວ ເພາະຄວາມດີໃຈ. ເອົາໃບແຈ້ງເກີດນີ້ນະ. ແມ່ນ. ຄືຊິວ່າຈັ່ງຊັ້ນເລີຍ ດີໃຈອະ ເຮົາໄດ້ເຮັດໃບແຈ້ງເກີດໃຫ້ລູກເຮົາອະ. ຄັນຄືຢູ່ບ້ານເຮົາຈັ່ງຊີ້ ແຖວບ້ານບ່າວຕົ້ນເມືອນີ້ ແບບວ່າຄອດ ສົມມຸດວ່າຄອດຢູ່ບ້ານເຮົາເລີຍນະ ມີມາຊິວ່າ ສົມມຸດວ່າຊິມີບໍ່ໃບແຈ້ງເກີດແບບນີ້ ມີບໍ່ ຊິມີບໍ່? ຖ້າຢູ່ບ້ານບ່າວຕົ້ນນະ ບ້ານບ່າວຕົ້ນຄືບໍ່ແມ່ນຢູ່ອຳເພີ ຫຼືວ່າຈັງຫວັດນະ ຢູ່ຕຳບົນ ວ່າງ່າຍຊະ ໜ້າຊິບໍ່ມີນະ. ໜ້າຊິບໍ່ມີ. ບໍ່ມີ. ກໍຄືແບບວ່າຄອດຕາມໂຮງພະຍາບານ ຄອດໄປນຳສຸກສາລານີ້ເນາະ. ແມ່ນ. ຈັ່ງຊີ້ບໍ່? ແມ່ນ. ໂອ້. ບໍ່ມີນະແບບນີ້. ໃບແຈ້ງເກີດ. ແມ່ນ. ດີໃຈທຸກຄົນເອີຍ ດີໃຈແຮງເນາະ. ໂອ້ ບ່າວຫຼັ່ງເຫັນກໍພໍເປັນຄວາມຮູ້ພີ່ນ້ອງ ເພື່ອອະນາຄົດພາຍໜ້າຈັ່ງຊີ້ນະທຸກຄົນນະ. ຄືວ່າຢູ່ນີ້ນັ້ນ ຄືມີເລກທີ່ພາສປອດພໍ່ ແລະ ເລກທີ່ພາສປອດແມ່ ຢູ່ນີ້ນະ. ຊິມີຕົວເລກໂລດໃດ໋. ອອກໃຫ້ວັນທີ ໜັງສືເດີນທາງເນາະ ອອກວັນທີ 50 ມົກ ຕຸລາ 70 ເນາະ ທຸກຄົນ. ຄືວ່າລະອຽດນະທຸກຄົນ ເພິ່ນລະອຽດນະຢູ່ນີ້ນະ ລະອຽດນະ. ໂຍ ຕົວໜັງສືເບິ່ງໃນພຸ້ນເຕັມຢູ່ນະ. ລະອຽດ. ຢາກຮູ້ອີ່ຫຍັງກໍຄືແບບວ່າອ່ານເບິ່ງໃນຫັ້ນເບິ່ງ. ແມ່ນ ກໍຕ້ອງມີທີ່ທຳງານຂອງເຮົາພ້ອມ. ທີ່ທຳງານ ເກີດທີ່ໂຮງພະຍາບານໄຫນ. ມີຊື່ໂຮງພະຍາບານອີກ. ແມ່ນ. ໂອ້ໂຫ. ມີຊື່ໂຮງພະຍາບານອີກ. ໂອ້ ເດ້ ແລ້ວກໍມີຫຍັງອີກບາດນີ້? ຟັງເບິ່ງຈາກເພິ່ນເວົ້ານີ້ ພະຍາບານຄົນໄທເພິ່ນນີ້ໜ້າຊິແບບວ່າໃຈດີເນາະ ແລ້ວກໍເວົ້າມ່ວນ. ບໍ່ແມ່ນຄືນຳບ້ານເຮົາໄດ໋ ບາງເທື່ອແນວໃດລະ ໂຮງພະຍາບານນະ. ເຮັດເປັນຂ່າວຊ່ວງໜຶ່ງກໍວ່າໄປລືມຫຍັງໄວ້ໃນທ້ອງຜູ້ຂ້ອຍ. ມີເນາະ ທຸກຄົນເນາະ ສຳລັບແບບວ່າແຮງງານລາວຫຼາຍໆຄົນທີ່ຖາມບ່າວຕົ້ນມານະ ຖາມບ່າວຕົ້ນມາ ໜຶ່ງກໍຕ້ອງມີພາສປອດ ສອງກໍຄືມີທະບຽນບ້ານເຖົ້າແກ່ ທີ່ມັນລິ້ງກັນກັບບັດທຳງານຂອງເຮົາ. ຖ້າວ່າເຈົ້າມີພາສປອດ ແຕ່ວ່າເຈົ້າມີທະບຽນບ້ານຂອງຄົນໄທ ແຕ່ບໍ່ແມ່ນເຖົ້າແກ່ເຈົ້າ ບ່າວຕົ້ນກໍບໍ່ຮູ້ວ່າຊິແຈ້ງໄດ້ຫຼືບໍ່. ບໍ່ຮູ້ວ່າຊິແຈ້ງໄດ້ຫຼືບໍ່ ເພາະວ່າເຈົ້າບໍ່ແມ່ນລູກຈ້າງເພິ່ນ. ແມ່ນ ຈະເອົາແຄ່ເຫຼັ້ມທະບຽນບ້ານເພິ່ນມາ. ແມ່ນ ຕ້ອງເປັນລູກຈ້າງກັບເຖົ້າແກ່ ຫຼືວ່າຈັ່ງໃດເນາະທຸກຄົນເນາະ. ກໍຝາກ FC ຄອມເມັນເນາະ ວ່າຖ້າບໍ່ແມ່ນເຖົ້າແກ່ ແລ້ວໄປເອົາທະບຽນບ້ານຄົນອື່ນ ຊິແຈ້ງໄດ້ບໍ່ເນາະ. ເພາະວ່າບ່າວຕົ້ນວ່າ ເຈົ້າໜ້າທີ່ເພິ່ນຖາມວ່າ ເອົາເຂົ້າທະບຽນບ້ານນີ້ໄມ່ໄດ້ນະ ເພາະວ່າທີ່ບ່າວຕົ້ນເອົາເຂົ້ານະ ບໍ່ແມ່ນເຖົ້າແກ່ຂອງບ່າວຕົ້ນເນາະ ເປັນເຖົ້າແກ່ຂອງແຟນບ່າວຕົ້ນເນາະ. ເປັນເຖົ້າແກ່ຂອງສາ ມີ ບ່າວຕົ້ນກໍເລີຍແບບວ່າ ອັນນີ້ເຂົາເປັນເຖົ້າແກ່ແຟນຜົມຄັບ. ໂອ້ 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 ວ່າເນາະ ເພິ່ນວ່າ ເພິ່ນມາເບິ່ງຊື່ຂອງບ່າວຕົ້ນກັບຊື່ເຖົ້າແກ່ ໃບອະນຸຍາດທຳງານຫັ້ນນະ ຄືບໍ່ແມ່ນເຖົ້າແກ່ຄົນນີ້ຫັ້ນນະ. ຄົນລະເຖົ້າແກ່ກັນ ຄົນລະເຖົ້າແກ່ກັນ. ແລ້ວຄືບ່າວຕົ້ນລະມອບສິດໃຫ້ເມຍແຈ້ງເຂົ້າເຖົ້າແກ່ເຂົາ. ນີ້ເນາະ ນີ້ແຫຼະຄົນທີ່ຖາມມາເນາະ ມື້ນີ້ກໍບ່າວຕົ້ນກໍອອກມາຕອບໃຫ້ແລ້ວເນາະ ທີ່ຢາກເກີດຢູ່ໃນປະເທດໄທຫັ້ນນະ ຢາກແຈ້ງເກີດໃນປະເທດໄທກໍຄືແບບງ່າຍໆ ທຸກຄົນ ງ່າຍໆ ຂໍແຄ່ເຮົາມີເອກະສານທາງການໃຫ້ມັນຖືກຕ້ອງເນາະທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິໄດ້ອອກມາຕອບເພື່ອນໆແຮງງານລາວຫຼາຍໆຄົນທີ່ຖາມເຂົ້າມາຫຼາຍຄົນແລ້ວເນາະ ວ່າຢາກໃຫ້ລູກເກີດຢູ່ໃນປະເທດໄທເນາະ. ບາງຄົນກໍເຮັດງານຢູ່ໃນປະເທດໄທ ຖ້າວ່າເຮົາມາຖືກຕ້ອງຕາມກົດໝາຍ ມີເຖົ້າແກ່ ງ່າຍໆ ທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນຊິອຳລາພີ່ອຳລານ້ອງໄປແລ້ວ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບຜົມ.